ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ໃນຄລິບນີ້ທິບກໍຊິມາອັບເດດເພີ່ມເຕີມສຳລັບພາລະກິດຊ່ວຍລູກເຄິ່ງໄທລາວຕາມຫາພໍ່ທີ່ແທ້ທີ່ເປັນຄົນໄທ ຊື່ພໍ່ທີລະຍຸດ ທຶກຈະເລີນ ຢູ່ທີ່ຕຳບົນບາງຕະໂນດ ອຳເພີໂພທາລາມ ຈັງຫວັດລາຊະບູລີ. ເຊິ່ງໃນຄລິບກ່ອນກໍໄດ້ອັບເດດເປັນຄລິບທີສອງແລ້ວ ຫຼັງຈາກທີ່ທິບຫາຂໍ້ມູນຕິດຕໍ່ປ້າຈຽບ ເຊິ່ງກໍເປັນປ້າແທ້ໆຂອງພໍ່ນ້ອງລູກເຄິ່ງໄທລາວ ກໍຄືນ້ອງໄຊວັດ. ໃນມື້ນັ້ນຫຼາຍຄົນກໍຄືຊິໄດ້ເບິ່ງຄລິບໄປແລ້ວເນາະ ສຳລັບຄລິບທີ່ທິບໄດ້ຄຸຍກັບປ້າຈຽບ. ເຊິ່ງໃນຄລິບນີ້ກໍຊິມາອັບເດດເພີ່ມເຕີມຕໍ່ຈາກຄລິບນັ້ນ ຫຼັງຈາກທີ່ໄດ້ຄຸຍກັບຄຸນປ້າໄປແລ້ວ ຕອນນີ້ເປັນຈັ່ງໃດ? ເຊື່ອວ່າຫຼາຍຄົນກໍຄືຊິຕັ້ງຕາລໍ ແລ້ວກໍຢາກເຫັນສອງພໍ່ລູກໄດ້ມາເຈີກັນອີກເທື່ອໜຶ່ງ. ກະໃນມື້ນັ້ນທີ່ໄດ້ຄຸຍກັບປ້າຈຽບໄປເນາະ ກໍຄືປ້າຈຽບກໍໄດ້ເວົ້າທີ່ໄປທີ່ມາຂອງການເລີກລາຂອງພໍ່ແມ່ ແລ້ວກະພໍ່ຂອງນ້ອງເປັນຈັ່ງໃດ ກໍຄືຢູ່ໃນຄວາມດູແລຂອງປ້າຈຽບນັ້ນເອງ. ເຊິ່ງໃນມື້ນັ້ນຫັ້ນນະ ທິບຈື່ໄດ້ບາງປະເດັນເນາະ ທີ່ວ່າປ້າຈຽບໄດ້ເວົ້າ ຄືເພິ່ນບອກວ່າເພິ່ນຫັ້ນຈະລົງໄປລາຊະບູລີອີກປະມານ 2-3 ເດືອນຂ້າງໜ້າ ກໍຄືຈະໄປເຈີກັບພໍ່ຂອງນ້ອງຫັ້ນແຫຼະ. ເຊິ່ງເພິ່ນນະບອກວ່າຖ້າແບບ ເຂົາຮັກລູກເຂົາ ຮ້ອງຫົ່ມຮ້ອງໄຫ້ເວລາເຂົານຶກເຖິງອະ ເຂົາສະແດງວ່າເຂົາຕ້ອງດີໃຈມາກເລີຍ ຖ້າຮູ້ຂ່າວລູກເຂົາ ເນາະ. ນັ້ນນະສິ ເຮົາກໍເລີຍໄມ່ກ້າທີ່ຈະໂທຕິດຕໍ່ໄປຫານ້ອງສາວ ຫຼືຫາໃຄ ເພາະວ່າຄົນເຮົາພໍມາຮູ້ຂ່າວມັນກໍຕ້ອງເຝົ້າລໍ ຖືກໄໝ? ຄ່ະ ດຽວຕ້ອງຄຸຍກັບນ້ອງເຂົາກ່ອນວ່າເຂົາຢາກໄປໄໝ ເພາະວ່າໜູໄປໄທບ່ອຍ. ດຽວຕ້ອງຢ່າງນີ້ ດຽວຕ້ອງລູກຊາຍເຮົາກັບມາຈາກທຳງານຄືນນີ້ກ່ອນ ໃຫ້ເຮົາໄດ້ຄຸຍກັນກ່ອນ ແລ້ວຕົວເອງເນີ້ຍ ສົ່ງເບີເນີ້ຍໄປ ຖ້າແບບພໍ່ເພິ່ນຮູ້ຂ່າວວ່າລູກຕາມຫາເນີ້ຍ ພໍ່ຄືຊິດີໃຈ ແລ້ວກໍຕັ້ງຕາລໍ. ເຊິ່ງປ້າຈຽບນະບໍ່ຢາກໃຫ້ເປັນຈັ່ງຊັ້ນ ຢາກໃຫ້ແບບວ່າຮອດເວລາ ແລ້ວກໍຢາກຕິດຕໍ່ເນາະ ໃນມື້ນັ້ນທີ່ເພິ່ນໄດ້ຄຸຍກັບທິບໄປໃນຄລິບກ່ອນນະພີ່ນ້ອງ. ແລ້ວກໍຕອນທ້າຍຄລິບກໍຄື ທິບນະຂໍຂໍ້ມູນຕິດຕໍ່ເປັນເຟສບຸກ ແຕ່ວ່າປ້າຈຽບບອກວ່າປ້າຈຽບນະເຮັດບໍ່ເປັນ ເພາະວ່າເພິ່ນອາຍຸ 60 ກວ່າແລ້ວ. ປ້າກໍເລີຍລໍໃຫ້ລູກຊາຍກັບຈາກທີ່ທຳງານປະມານ 3 ທຸ່ມ ແລ້ວເພິ່ນກໍຊິຄຸຍກັບລູກເນາະ. ທິບກໍໄດ້ວາງສາຍໄປໃນມື້ນັ້ນ ແລ້ວກໍໄດ້ສົ່ງຂໍ້ຄວາມໄປຫາປ້າຈຽບ ສົ່ງທີ່ຢູ່ເຟສບຸກຂອງທິບ ຫຼືວ່າຊື່ເຟສບຸກໄປໃຫ້ ເພື່ອໃຫ້ລູກຊາຍນະສາມາດແອັດເຟສບຸກຂອງທິບມາໄດ້. ແຕ່ວ່າຫຼັງຈາກມື້ນັ້ນຜ່ານໄປ ກໍຄືມື້ຕໍ່ມາ ທິບກະຖ້າຂໍ້ຄວາມ ຖ້າການຕິດຕໍ່ກັບ ແຕ່ກະບໍ່ເຫັນ. ເບິ່ງເຟສບຸກກະຍັງບໍ່ມີເຟສໃໝ່ແອັດມາເປັນໝູ່ ທິບກໍເລີຍຄິດວ່າເພິ່ນຄືຊິຍັງບໍ່ທັນໄດ້ແອັດມາ ຫຼືວ່າບໍ່ທັນໄດ້ຕິດຕໍ່ກັບມານະ. ແລ້ວທິບກະບໍ່ຮູ້ວ່າຊິເຮັດຈັ່ງໃດ ຄິດວ່າຊິໂທໄປບໍ່ ກະຢ້ານ ເອີ້ນວ່າເປັນຈັ່ງໃດ ຢ້ານເປັນການເລັ່ງລີບເພິ່ນ. ແລ້ວທິບກໍເລີຍຕິດຕໍ່ກັບພີ່ນິລັນ ທີ່ວ່າເປັນຄົນຊ່ວຍຫາຂໍ້ມູນຂອງປ້າຈຽບມາ ບອກພີ່ນິລັນວ່າ ທິບບໍ່ກ້າໂທໄປເນາະ ລົບກວນພີ່ນິລັນລອງໂທຫາປ້າຈຽບໃຫ້ແດ່ ຂໍທີ່ຢູ່ເຟສບຸກທີ່ຈະຕິດຕໍ່ໄດ້ໃຫ້ແດ່ເນາະ. ເຊິ່ງພີ່ນິລັນເພິ່ນກະໂທໄປ ໂທໄປແລ້ວເພິ່ນກໍບອກວ່າ ປ້າຈຽບບໍ່ໄດ້ຮັບສາຍເພິ່ນ. ແລ້ວບັດນັ້ນຈຶ່ງໃຫ້ທິບລອງໂທໃໝ່ ເຊິ່ງກະໄດ້ຄຸຍກັບພີ່ເຂົາແຫຼະ ກະລົບກວນພີ່ເຂົາຕິດຕໍ່ໃຫ້ ຫາເຟສບຸກຍາດໃຫ້ ແຕ່ວ່າພີ່ກໍບໍ່ຮູ້ເນາະ ເພາະວ່າພີ່ເຂົາກໍຢູ່ລະຍອງ ຢູ່ຄົນລະຈັງຫວັດ ແລະອີກຢ່າງພີ່ນ້ອງເຮົາກໍຫຼາຍຢູ່ ແຕ່ບໍ່ຄ່ອຍໄດ້ຕິດຕໍ່ກັນຫັ້ນນະ. ແລ້ວທີນີ້ພີ່ບອກວ່າກໍລອງຕິດຕໍ່ໃໝ່ ລອງຕິດຕໍ່ໃໝ່ ທິບກໍເລີຍໂທໄປ ທິບໂທໄປ ມື້ວານນີ້ໜ້າຈະເປັນຕອນທ່ຽງ ຫຼືວ່າຕອນບ່າຍນີ້ແຫຼະ ໂທໄປຕິດໄດ໋ພີ່ນ້ອງ ໂທເບີເກົ່າຫັ້ນແຫຼະ ຕິດ ຕິດແລ້ວ ແຕ່ວ່າດັງປະມານ 2-3 ບາດບໍ 4 ບາດນີ້ແຫຼະ ແລ້ວກະສາຍກະຕັດໄປເນາະ. ແລ້ວທີນີ້ທິບກໍເລີຍບໍ່ກ້າໂທໄປ ສົງໄສເພິ່ນຄາວຽກ ທິບກໍບໍ່ຮູ້ວ່າຄວນຈະໂທເວລາໃດຫັ້ນນະ ກະບໍ່ໄດ້ໂທໄປອີກ. ທີນີ້ກໍບອກພີ່ນິລັນວ່າໂທໄປຕິດ ແຕ່ວ່າເພິ່ນບໍ່ໄດ້ຮັບເນາະ ເພິ່ນກໍເລີຍວ່າ ດຽວບັດນັ້ນຈຶ່ງລອງໂທໃໝ່. ແລ້ວທີນີ້ກະມື້ເຊົ້ານີ້ກໍລອງໂທໄປ ແຕ່ວ່າບໍ່ຕິດເນາະ. ເຊິ່ງຕອນນີ້ທິບກໍເລີຍຊິລອງມາໂທອີກລອບພີ່ນ້ອງ ບາງທີເພິ່ນອາດຈະຮັບ. ບໍ່ຮູ້ວ່າຫຼັງຈາກທີ່ເພິ່ນໄດ້ຄຸຍກັບລູກຊາຍແລ້ວ ເພິ່ນເຫັນດີວ່າຈັ່ງໃດຫັ້ນນະ ບໍ່ເຫັນເພິ່ນຕິດຕໍ່ກັບມາ ຫຼືວ່າເວລາທີ່ເພິ່ນລົງໄປຫານ້ອງ ຫາພໍ່ຂອງນ້ອງເນຍ ເພິ່ນຍັງຊິຕິດຕໍ່ມາບໍ່ ຫຼືວ່າຈັ່ງໃດກໍບໍ່ຮູ້ ຍາກ ກໍເລີຍຍັງບໍ່ທັນໄດ້ຄຳຕອບ ມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ນຳກັນ. ດຽວທິບຈະລອງໂທອີກລອບໜຶ່ງເນາະ ໂທມື້ເຊົ້າຫັ້ນບໍ່ຕິດ. ລອງໂທໃໝ່ພີ່ນ້ອງ ເພາະວ່າເພິ່ນຮັບລ້ຽງເດັກນ້ອຍຫັ້ນນະພີ່ນ້ອງ ກໍເລີຍແບບບາງທີອາດຈະຫຍຸ້ງໆ. ຕິດແລ້ວ ຕິດແລ້ວ. ຕື່ນເຕັ້ນຄືກັນ. ຕື່ນເຕັ້ນເດ້ພີ່ນ້ອງ. ຍິນດີຕ້ອນຮັບເຂົ້າສູ່ລະບົບຝາກຂໍ້ຄວາມສຽງ. ທ່ານສາມາດຝາກຂໍ້ຄວາມຫຼັງໄດ້ຍິນສຽງສັນຍານ. ກະລຸນາຟັງ. ເພິ່ນບໍ່ຮັບເນາະ. ກະປະມານນີ້ພີ່ນ້ອງ ຫຼືວ່າເພິ່ນອາດຈະຍັງຄາວຽກຢູ່ ຈັ່ງໃດກໍບໍ່ຮູ້ ຫຼືວ່າລູກເພິ່ນອາດຈະບໍ່ທັນໄດ້ກັບມາບໍ ຫຼືວ່າຈັ່ງໃດ ທິບກໍບໍ່ໄດ້ສອບຖາມວ່າລູກເພິ່ນເຮັດງານຫຍັງ ກັບ 3 ທຸ່ມທຸກວັນບໍ ຫຼືວ່າຈັ່ງໃດຫັ້ນນະພີ່ນ້ອງ. ກະປະມານນີ້ເນາະ ສຳລັບຂ່າວຄາວຂອງນ້ອງໄຊວັດ ທີ່ວ່າເປັນລູກເຄິ່ງໄທລາວ ຕອນນີ້ຢູ່ລາວ ເຄີຍໄປເຮັດງານຢູ່ໄທໄລຍະໜຶ່ງ ແລ້ວກໍໄດ້ກັບມາລາວ ເຊິ່ງທິບກໍໄດ້ສອບຖາມນ້ອງວ່າຊິລົງກັບໄປເຮັດງານຢູ່ໄທອີກບໍ່ ນ້ອງເພິ່ນກໍຍັງບໍ່ຮູ້. ແລ້ວສຳລັບຄລິບທີ່ລົງໄປ ທິບກໍເຫັນຫຼາຍຄົນທີ່ໄດ້ສະແດງຄວາມຄິດເຫັນກັນເຂົ້າມາ ໜຶ່ງກໍຄື ສຳລັບໄລຍະທາງຈາກພະລາມ 2 ຫຼືວ່າຈາກກຸງເທບໄປຫາບ້ານພໍ່ລາຊະບູລີນີ້ຢູ່ບໍ່ໄກ ທິບຫັ້ນເຄີຍໄປກຸງເທບກໍຫຼາຍເທື່ອ ເດີນທາງໄປບ່ອນນັ້ນບ່ອນນີ້ ແຕ່ບໍ່ຈື່ໄດ໋ພີ່ນ້ອງວ່າ ວັດຕີຢູ່ນີ້ ວັດທາດທອງຢູ່ນີ້ ວັດໃໝ່ທອງເຊນຢູ່ນີ້ ວັດພະແກ້ວ ພະລາມ 2 ຢູ່ຫັ້ນຢູ່ນີ້ ຄືເວລາເຂົ້າໄປກຸງເທບນັ້ນ ທິບກໍຈະໃຊ້ແຜນທີ່ໃນການເດີນທາງ ບໍ່ຈື່ວ່າທາງນີ້ເປັນທາງເໜືອ ທາງໃຕ້ ທາງໃດຫັ້ນນະ ທາງອອກທາງເຂົ້າກຸງເທບ ຈັ່ງໃດໄປຈັ່ງໃດຫັ້ນນະ. ແຕ່ວ່າຖ້າແບບເວົ້າວ່າ ລາຊະບູລີໄປທາງນະຄອນປະຖົມອີ່ຫຍັງນີ້ກໍຮູ້ຢູ່ວ່ານະຄອນປະຖົມໄປສາຍໃດສາຍໃດຫັ້ນນະ ແຕ່ວ່າແບບກຸງເທບນະ ຢູ່ຊົນໃດຈຶ່ງໄປຮອດນີ້ ບໍ່ຮູ້ພີ່ນ້ອງ. ທິບກໍຕັ້ງແຕ່ໄປກຸງເທບນະ ທິບບໍ່ເຄີຍເຫັນຕາເວັນຕົກທາງໃດ ຕາເວັນຂຶ້ນທາງໃດເລີຍພີ່ນ້ອງ. ໄລຍະທາງກໍຖືວ່າບໍ່ໄກເນາະ ເຫັນ FC ຫຼາຍຄົນບອກວ່າໃນການເດີນທາງກໍປະມານ 1 ຫາ 2 ຊົ່ວໂມງ ສາມາດເດີນທາງໄປຫາຕາມທີ່ຢູ່ບ້ານເລີຍ. ແຕ່ວ່າຕອນນີ້ຫັ້ນທິບຢູ່ລາວ ທິບບໍ່ໄດ້ເຂົ້າໄທ ຖ້າແມ່ນຊ່ວງທິບຢູ່ໄທກໍຄືຊິງ່າຍຢູ່ພີ່ນ້ອງ ຊ່ວງທິບເຂົ້າກຸງເທບດຸໆເນາະ. ສ່ວນນ້ອງກໍຕອນນີ້ກໍຢູ່ລາວພີ້ແຫຼະ ແລ້ວກໍສຳລັບຫຼາຍຄົນແນະນຳກໍຄືໃຫ້ນ້ອງແບບຫັດເວົ້າ ຫຼືວ່າເວົ້າເກັ່ງໆຂຶ້ນ ຄືນ້ອງຫັ້ນ ທິບຄິດວ່າລາວເຕີບໂຕມາຈາກການທີ່ແມ່ກໍໄປອີກທາງໜຶ່ງ ໄປສ້າງຄອບຄົວໃໝ່ ພໍ່ກໍຢູ່ອີກທີ່ໜຶ່ງ ບໍ່ໄດ້ເຈີກັນ ບໍ່ຮູ້ວ່າລາວເຕີບໂຕມາກັບຜູ້ໃດ ຢູ່ນຳແມ່ບໍ່ ຫຼືວ່າຢູ່ນຳແມ່ເຖົ້າພໍ່ເຖົ້າ ຢູ່ນຳຄຸນຕາຄຸນຍາຍບໍ່ ຈັ່ງຊີ້ ທິບກໍຍັງບໍ່ໄດ້ສອບຖາມນ້ອງ ເພາະວ່ານ້ອງເປັນຄົນເວົ້າບໍ່ຄ່ອຍເກັ່ງ ແລະ ອີກຢ່າງກໍຄືວ່າ ບ້ານລາວບໍ່ຄ່ອຍມີສັນຍານອິນເຕີເນັດ ເວລາທີ່ເຂົາສື່ສານມາ ເຂົາຈະສົ່ງສຽງມາ ເພາະວ່ານ້ອງຫາພິມໜັງສືບໍ່ເປັນ ລາວບໍ່ໄດ້ໜັງສື ລາວກໍເລີຍສົ່ງເປັນສຽງມາ ເວລາທີ່ຕອບເປັນໜັງສືໄປລາວບໍ່ຮູ້ ແລະ ອີກຢ່າງກໍຄືໂທລະສັບນັ້ນບໍ່ແມ່ນໂທລະສັບຂອງລາວເອງ ແຕ່ວ່າເປັນໂທລະສັບຂອງຜູ້ສາວ ທິບກໍເລີຍຖາມວ່າໂທລະສັບຕົວເອງໄປໃສ ລາວບອກວ່າຜູ້ສາວຫັ້ນເອົາໂທລະສັບໄປ ແລ້ວກໍບັດທີນີ້ກໍໃຊ້ເຟສຂອງຜູ້ສາວໃນການຕິດຕໍ່ມາຫັ້ນນະພີ່ນ້ອງ. ແລ້ວກະທີ່ລາວເວົ້າບໍ່ເກັ່ງນີ້ ທິບຄິດວ່າລາວໜ້າຈະຂາດຄວາມໝັ້ນໃຈ ຄືຂະໜາດທີ່ເປັນຄົນຕິດຕໍ່ຈັ່ງຊີ້ ເວລາທີ່ຈະໄດ້ຂໍ້ມູນເນຍ ທິບກໍຍັງຕື່ນເຕັ້ນ ແລ້ວກໍຮູ້ສຶກແບບວ່າຈັ່ງໃດພີ່ນ້ອງ ເວລາເຮົາຊິຕິດຕໍ່ກັບຄົນທີ່ເຮົາບໍ່ຈັກ ແປກໜ້າ ເຮົານະ ຄືທິບນັ້ນ ກໍຕ້ອງໄດ້ຕຽມໃຈວ່າເຮົາຊິເຈີຄຳເວົ້າຫຍັງແດ່ ຊິແບບສື່ສານກັນຮູ້ເລື່ອງບໍ່ ອີ່ຫຍັງຈັ່ງໃດຫັ້ນນະ ກໍຕ້ອງໄດ້ຕຽມໃຈມາຄືກັນໄດ໋ ເພາະວ່າການຊອກຂໍ້ມູນແຕ່ລະເທື່ອກໍບໍ່ແມ່ນຊິແບບເຈີຄົນເວົ້າມ່ວນໆນຳກັນທຸກຄົນ ກໍບໍ່ແມ່ນເດ້ພີ່ນ້ອງ ກໍຕ້ອງໄດ້ເຜື່ອ ແລະ ຄືນ້ອງເນຍ ເປັນຄົນທີ່ແບບເຕີບໂຕມາໂດຍທີ່ຂາດຄວາມອົບອຸ່ນຈາກພໍ່ຈາກແມ່ນີ້ ຄວາມໝັ້ນໃຈມັນກໍບໍ່ຄ່ອຍມີເນາະ ເວລາແບບຊິມາສື່ສານນີ້ກະ ມັນກະບໍ່ໄດ້ແບບສະສານ ແບບສື່ສານຕົງໄປຕົງມາ ເວົ້າຫຼາຍຫຍັງຫັ້ນນະ. ລາວໜ້າຈະເປັນຄົນບໍ່ຄ່ອຍເວົ້າ ເປັນຄົນເກັບໂຕແຫຼະ ຄິດວ່າ. ແລະອີກຢ່າງລາວກໍເປັນຜູ້ຊາຍນຳ ຖ້າແມ່ນເປັນຜູ້ຍິງກໍຊິເວົ້າເກັ່ງກວ່ານີ້. ແລ້ວກະທີ່ມື້ນັ້ນລາວບໍ່ຄ່ອຍເວົ້ານະ ທີ່ວ່າລາວໜ້າຈະແບບຕົກໃຈກັບສິ່ງທີ່ໄດ້ຍິນເນາະ. ຄືລາວຫັ້ນເຜື່ອໃຈໄວ້ວ່າ ຢ້ານພໍ່ບໍ່ຍອມຮັບ ຕາມເຫັນແລ້ວຢ້ານພໍ່ອາດຈະບໍ່ຢາກເວົ້ານຳ ຫຼືວ່າບໍ່ຍອມຮັບເປັນລູກເປັນຫຍັງຈັ່ງຊີ້. ແຕ່ໄດ້ຍິນປ້າຈຽບເວົ້າຫັ້ນນະ ກໍຄືພໍ່ລາວນະບໍ່ເຄີຍສ້າງຄອບຄົວໃໝ່ ຫຼັງຈາກທີ່ແບບໄດ້ຈາກກັນກັບແມ່ຂອງນ້ອງ ແລ້ວກໍກັບນ້ອງພ້ອມ. ຕັ້ງແຕ່ນັ້ນມາກໍໄດ້ຢູ່ໂຕຄົນດຽວມາ. ແລ້ວກະພໍ່ລາວນະກໍຍັງມີຄວາມເປັນຫ່ວງເປັນໃຍ ມີຄວາມຄິດຮອດຄິດເຖິງລູກຢູ່ ຄືແບບຄົນທີ່ຕັ້ງໃຈ ຄືຢາກຕາມຫາພໍ່ ພໍມາໄດ້ຍິນຄຳແບບນີ້ ມັນກໍຮູ້ສຶກແບບ ມັນເປັນຄວາມຮູ້ສຶກທີ່ລາວບໍ່ເຄີຍໄດ້ຍິນ ແລ້ວກໍບໍ່ຄິດວ່າຊິໄດ້ຍິນຫັ້ນນະ. ລາວກໍໜ້າຈະດີໃຈແລ້ວ ທິບກໍຄິດວ່າລາວໜ້າຈະໄຫ້ຢູ່ເນາະໃນຕອນນັ້ນຫາ ບໍ່ໄຫ້ກໍຊິແມ່ນນ້ຳຕາຊຶມນີ້ແຫຼະພີ່ນ້ອງ ທີ່ຟັງຈາກສຽງທີ່ລາວເວົ້າ ລາວກໍເວົ້າບໍ່ຄ່ອຍອອກປານໃດຫັ້ນນະ. ອັນນີ້ສຳລັບເລື່ອງຂອງນ້ອງເນາະ. ແລ້ວກະ FC ວ່າຄືບໍ່ໄປຕາມຮອດບ້ານເລີຍ ຮູ້ທີ່ຢູ່ປານນີ້ຫັ້ນນະ. ຖ້າແມ່ນທິບຢູ່ໄທນະ ທິບກໍສາມາດພາລາວໄປໄດ້ ແຕ່ລາວນີ້ນະ ຄືຕອນນີ້ລາວມາລາວ ການຊິລົງໄປອີກໃໝ່ນີ້ ມັນກໍມີຄ່າໃຊ້ຈ່າຍຫຍັງຢູ່ເນາະ. ແຕ່ວ່າຄັນລາວລົງໄປເຮັດງານ ລາວກໍສາມາດໄປໄດ້ ແຕ່ວ່າຖ້າແມ່ນລາວຕັ້ງໃຈຊິລົງໄປນີ້ ຖືວ່າລາວໜ້າຈະບໍ່ມີເງິນແດ່ ລົງໄປຫຼາຍເທື່ອນະ ກໍໜ້າຈະເກັບເງິນລົງໄປຫັ້ນນະ. ແລ້ວກໍບໍ່ໄດ້ສຳພາດລາວແດ່ວ່າລາວຢູ່ໄທ ລາວເຮັດງານຫຍັງ ຢູ່ຈັ່ງໃດ ຢູ່ກັບໃຜ ໄປດົນປານໃດຫັ້ນນະ. ລາວເວົ້າບໍ່ຄ່ອຍເກັ່ງ ແລ້ວກະອີກຢ່າງສັນຍານອິນເຕີເນັດກໍບໍ່ຄ່ອຍມີແດ່ພີ່ນ້ອງ. ແຕ່ວ່າຖ້າແບບທິບມີໂອກາດໄດ້ໄປໄທເນາະ ໄປງານໄປຫຍັງຫັ້ນ ດຽວໃຫ້ນ້ອງຕິດໄປນຳກໍໄດ້. ກະປະມານນີ້ສຳລັບເລື່ອງຂອງນ້ອງພີ່ນ້ອງ. ກະຄືພາລະກິດນີ້ເບິ່ງຄືງ່າຍ ແຕ່ກະມັນກະຍັງບໍ່ໄດ້ສຳເລັດເນາະ. ມາຮອດຕອນນີ້ FC ຄິດວ່າທິບຄວນຈະທຳແບບໃດຕໍ່ໄປ? ຄືທີ່ຕັ້ງໃຈໄວ້ກໍຄືວ່າຕິດຕໍ່ປ້າ ເຊິ່ງກໍເປັນຜູ້ດູແລພໍ່ຂອງນ້ອງ ກໍໜ້າຈະເປັນການດີທີ່ມາເຈີເພິ່ນກ່ອນ ແລ້ວກໍໃຫ້ເພິ່ນປະສານງານໄດ້ເຈີກັບພໍ່. ແລ້ວພໍປ້າຈຽບບໍ່ທັນໄດ້ຕິດຕໍ່ມາຈັ່ງຊີ້ ພີ່ນ້ອງຄິດວ່າທິບຄວນຈະລໍກ່ອນ ຫຼືວ່າຈະຫາວິທີໃໝ່ໃນການຕິດຕໍ່ພໍ່ຂອງນ້ອງ ຫຼືວ່າເວລາທິບເດີນທາງໄປແລ້ວ ພານ້ອງໄປຫາພໍ່ໂດຍຕົງບໍ່ ຫຼືວ່າຈັ່ງໃດດີ? ເຫັນ FC ແນະນຳວ່າໃຫ້ທິບຕິດຕໍ່ເຟສອີເຈີອີຈັນຢູ່ໄທ ເຊິ່ງທີ່ມັນເຄສກ່ອນນີ້ ກ່ອນໜ້ານີ້ແຫຼະ ທິບກໍເຄີຍຕິດຕໍ່ໄປຢູ່ ແຕ່ເພິ່ນອ່ານແຕ່ບໍ່ຕອບ. ທິບບໍ່ແນ່ໃຈວ່າເພິ່ນຊິຮັບເຄສຂອງຄົນລາວບໍ່ ຫຼືວ່າຈະຮັບແຕ່ສະເພາະເຄສໃນໄທກໍບໍ່ຮູ້ຄືກັນພີ່ນ້ອງ. ທິບກໍເລີຍບໍ່ໄດ້ຕິດຕໍ່ໄປຫັ້ນນະ. ກະອັບເດດປະມານນີ້ເດີພີ່ນ້ອງ ສຳລັບເລື່ອງຂອງນ້ອງໄຊວັດ. ຖ້າມີຂ່າວໆຈັ່ງໃດແລ້ວກະຈັ່ງຊິມາອັບເດດເພີ່ມເຕີມ. ຢ້ຳອີກເທື່ອໜຶ່ງເນາະ ມາຮອດນີ້ແລ້ວ ທິບຄວນຈະເຮັດຈັ່ງໃດຕໍ່ໄປພີ່ນ້ອງ ສຳລັບເລື່ອງຊ່ວຍເຫຼືອນ້ອງໄຊວັດໃຫ້ໄດ້ເຈີກັບພໍ່ຄົນໄທ. ພີ່ນ້ອງມີຄຳຄິດເຫັນຈັ່ງໃດກໍມາແລກປ່ຽນກັນໃຕ້ຄອມເມັນໄດ້ເດີພີ່ນ້ອງ ລໍອ່ານຢູ່. ເຈີກັນໃໝ່ໃນຄລິບໜ້າ. ສະບາຍດີ.